ໃນວັນທີ 20 ກຸມພານີ້ ທີ່ນະຄອນປາກເຊ ໄດ້ຈັດກິດຈະກຳຍ່າງມາຣາທອນ ເພື່ອຊົມເຊີຍຜົນສຳເລັດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈັດຂຶ້ນໃນວັນທີ 22 ກຸມພາ. ພິທີມີທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ເປັນປະທານ, ພ້ອມດ້ວຍບັນດາຜູ້ນຳແຂວງ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ມີພະນັກງານ, ທະຫານ, ຕຳຫຼວດ ແລະ ມວນຊົນເຂົ້າຮ່ວມ. ໃນພິທີ ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ ໄດ້ລາຍງານຫຍໍ້ກ່ຽວກັບວຽກງານໂຄສະນາ ແລະ ການປຸກລະດົມຂະບວນການ, ໂດຍໄດ້ກຳນົດແຜນການດຳເນີນງານເປັນສາມໄລຍະ ສີ່ບາດກ້າວ ເພື່ອຮັບໃຊ້ການເລືອກຕັ້ງໃຫ້ປະສົບຜົນສຳເລັດ. ໂອກາດນີ້ ທ່ານ ອະລຸນໄຊ ສຸນນະລາດ ໄດ້ກ່າວເປີດງານ ໂດຍເນັ້ນເຖິງພາລະບົດບາດ ແລະ ຄວາມໝາຍຄວາມສຳຄັນຂອງການເລືອກຕັ້ງ ເພື່ອໃຫ້ອຳນາດເປັນຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນ. ພ້ອມທັງເຊີນຊວນປະຊາຊົນອອກໄປໃຊ້ສິດເລືອກຕັ້ງໃຫ້ຄົບຖ້ວນໃນວັນທີ 22 ກຸມພານີ້. ການຍ່າງມາຣາທອນເລີ່ມຕົ້ນຈາກຫ້ອງວ່າການແຂວງ, ຍ່າງຕາມເສັ້ນທາງແຄມຂອງ ຮອດສາມແຍກຮ້ານງົວປິ່ນ ກ່ອນລ້ຽວກັບຄືນທາງເກົ່າເຖິງຫ້ອງວ່າການແຂວງ. ເຊິ່ງກິດຈະກຳຄັ້ງນີ້ ນອກຈາກຈະເພື່ອສົ່ງເສີມສຸຂະພາບ, ຍັງເປັນການສ້າງບັນຍາກາດໃຫ້ຟົດຟື້ນ ແລະ ຂະບວນການຊົມເຊີຍຜົນສຳເລັດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ມີເນື້ອໃນຄວາມໝາຍ ແລະ ປະສົບຜົນສຳເລັດຕາມເປົ້າໝາຍ. ຫົວໜ້າຄົນໃໝ່ຂອງໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 20 ມັງກອນ ຢູ່ທີ່ຫໍປະຊຸມຂອງໂຮງຮຽນ. ໂດຍອີງໃສ່ມະຕິຕົກລົງເລກທີ 27/ຄຈພຂ ຈສ ລົງວັນທີ 9 ກຸມພາ ປີ 2026 ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງ. ໃນໂອກາດນີ້ໄດ້ປະກາດແຕ່ງຕັ້ງທ່ານ ຄຳຈັນ ດຳລົງສຸກ ເຂົ້າດຳລົງຕຳແໜ່ງຮອງຫົວໜ້າໂຮງຮຽນຄົນໃໝ່, ພ້ອມທັງໄດ້ມອບມະຕິຕົກລົງຢ່າງເປັນທາງການ. ພິທີດັ່ງກ່າວໄດ້ຮັບການເປັນປະທານຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ເຊິ່ງໄດ້ກ່າວມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຜູ້ຖືກແຕ່ງຕັ້ງໃໝ່ ສືບຕໍ່ຍົກລະດັບຄຸນນະພາບການຝຶກອົບຮົມ, ພັດທະນາຄູ, ອາຈານ ແລະ ພະນັກງານ ໃຫ້ມີຄວາມເຂັ້ມແຂງທາງດ້ານການເມືອງ, ມີຈັນຍາບັນ ແລະ ມີຄວາມຮັບຜິດຊອບສູງ. ທ່ານ ຄຳຈັນ ດຳລົງສຸກ ໄດ້ກ່າວຮັບຕຳແໜ່ງ ໂດຍໃຫ້ຄຳໝັ້ນສັນຍາຈະທຸ່ມເທແຮງກາຍ, ແຮງໃຈ ແລະ ປັນຍາ ໃນການປະຕິບັດໜ້າທີ່ຮ່ວມກັບຄະນະນຳ ແລະ ພະນັກງານທຸກພາກສ່ວນ ເພື່ອສ້າງໃຫ້ໂຮງຮຽນມີຄວາມກ້າວໜ້າ, ຕອບສະໜອງພາລະກິດການສ້າງບຸກຄະລາກອນດ້ານການເມືອງ ແລະ ການປົກຄອງໃຫ້ມີຄຸນນະພາບຕາມແນວທາງຂອງພັກ ແລະ ລັດ. ພິທີໄດ້ດຳເນີນໄປດ້ວຍບັນຍາກາດອັນອົບອຸ່ນ ແລະ ເປັນລະບຽບ, ທ່າມກາງການເຂົ້າຮ່ວມຂອງຄະນະນຳ, ພະນັກງານ ແລະ ຄູອາຈານຂອງໂຮງຮຽນ. ອັນນີ້ ຄະນະຈັດຕັ້ງແຂວງໄດ້ຈັດຕັ້ງກອງປະຊຸມເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກແຂວງສະໄໝທີ 9. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມ 104 ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີການນຳ, ມີສະມາຊິກພັກ ແລະ ພະນັກງານລັດຖະກອນພາຍໃນຄະນະຈັດຕັ້ງແຂວງເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານບົດຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ກໍຄືປີ 2021 ຫາປີ 2025 ໂດຍຍົກໃຫ້ເຫັນຜົນສຳເລັດທີ່ສຳຄັນ ແລະ ຜົນງານທີ່ພົ້ນເດັ່ນໃນແຕ່ລະດ້ານ. ພ້ອມນີ້ຍັງໄດ້ຜ່ານທິດທາງໃນຕໍ່ໜ້າ ແລະ ວຽກງານຈຸດສຸມໃນ 5 ປີ ທີ່ໄດ້ກຳນົດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ຜ່ານທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ກໍຄືປີ 2026 ຫາປີ 2030, ຜ່ານຄຳສັ່ງເລກທີ 01/ຄຈພຂ ຈສ ລົງວັນທີ 3 ພະຈິກ ປີ 2025 ວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9. ກອງປະຊຸມຄັ້ງນີ້ຍັງໄດ້ຜ່ານດຳລັດເລກທີ 461/ລບ ວ່າດ້ວຍມາດຕະຖານຕຳແໜ່ງບໍລິຫານຂອງລັດຖະກອນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທັງນີ້ກໍເພື່ອເຮັດໃຫ້ການນຳຫຼັກແຫຼ່ງ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນຄະນະຈັດຕັ້ງແຂວງ ໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດເຂົ້າໃນວຽກງານທີ່ຕົນຮັບຜິດຊອບ ໃຫ້ມີຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ. ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານເລືອດປະຈຳປີ 2025 ຂອງສູນເລືອດອົງການກາແດງແຂວງ ໄດ້ຈັດຂຶ້ນໃນວັນທີ 20 ກຸມພາ ຢູ່ທີ່ຫ້ອງວ່າການແຂວງ. ໃຫ້ກຽດເປັນປະທານໂດຍທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ທິບພະໄກສອນ ພູທິໄຈ ຫົວໜ້າອົງການກາແດງແຂວງ ພ້ອມດ້ວຍຄະນະ, ມີຕົວແທນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີພະແນກການອ້ອມຂ້າງແຂວງ, ເກົ້າເມືອງ, ໜຶ່ງນະຄອນ ແລະ ສະຖາບັນການສຶກສາ ພ້ອມດ້ວຍພາກສ່ວນທຸລະກິດເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານ ທິບພະໄກສອນ ພູທິໄຈ ໄດ້ສະເໜີພາບລວມຜົນການດຳເນີນວຽກງານປະຈຳປີ 2025 ໂດຍສູນເລືອດໄດ້ເຄື່ອນໄຫວວຽກງານມະນຸດສະທຳ, ປຸກລະດົມບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ແລະ ສະໜອງເລືອດທີ່ປອດໄພໃຫ້ແກ່ຄົນເຈັບໃນທົ່ວແຂວງ, ພາຍໃຕ້ການຊີ້ນຳຂອງອົງການປົກຄອງແຂວງ. ສຳລັບຜົນການດຳເນີນງານ ສາມາດຕິດຕໍ່ປຸກລະດົມບໍລິຈາກເລືອດໄດ້ 460 ຄັ້ງ, ລົງຮັບບໍລິຈາກຕົວຈິງ 149 ຄັ້ງ, ຮັບເລືອດນອກສູນ 795 ຖົງ, ໃນສູນ 4,228 ຖົງ, ລວມທັງໝົດ 5,022 ຖົງ, ຈາກແຜນ 5,300 ຖົງ, ຄິດເປັນ 94.7 ສ່ວນຮ້ອຍ. ການກວດວິເຄາະເລືອດ ກວດໝວດເລືອດ ABO 12,409 ຄົນ, ກວດເຣຊັດ 17,711 ຄົນ, ກວດພະຍາດນຳສົ່ງທາງເລືອດ 5,111 ຄົນ, ກວດເລືອດບໍ່ໄດ້ຄຸນນະພາບມີ 89 ຖົງ, ແທງບໍ່ເຕັມ 27 ຖົງ ແລະ ໝົດອາຍຸ 45 ຖົງ. ດ້ານການເບີກຈ່າຍ, ໂຮງໝໍຂໍເລືອດທັງໝົດ 6,314 ຖົງ, ສາມາດສະໜອງໄດ້ 5,447 ຖົງ, ໃນນັ້ນນະໂຍບາຍບັດ 151 ຖົງ ແລະ ນະໂຍບາຍລ້າ 12 ຖົງ. ໂອກາດນີ້ ທ່ານ ສົມບູນ ເຮືອງວົງສາ ໄດ້ກ່າວຊົມເຊີຍຜົນສຳເລັດຂອງສູນເລືອດ ທີ່ສາມາດປຸກລະດົມບໍລິຈາກໄດ້ເກືອບຮອດເປົ້າໝາຍ ແລະ ສະໜອງເລືອດຢ່າງທັນການໃຫ້ໂຮງໝໍພາຍໃນແຂວງ ແລະ ແຂວງໃກ້ຄຽງ, ພ້ອມທັງເນັ້ນໃຫ້ສືບຕໍ່ຂະຫຍາຍເຄືອຂ່າຍ, ໂດຍສະເພາະກຸ່ມໄວໜຸ່ມ, ນັກສຶກສາ ແລະ ພາກສ່ວນເອກະຊົນ ໃຫ້ມີສ່ວນຮ່ວມຫຼາຍຂຶ້ນ, ເພື່ອເຮັດໃຫ້ວຽກງານເລືອດເປັນພາລະກິດຂອງທົ່ວສັງຄົມ. ພ້ອມກັນນີ້, ກອງປະຊຸມຍັງໄດ້ຜ່ານທິດທາງແຜນການປະຈຳປີ 2026 ແລະ ຮັບຟັງຄຳຄິດຄຳເຫັນ ເພື່ອພັດທະນາວຽກງານຂອງສູນເລືອດໃຫ້ບັນລຸຄາດໝາຍໃນປີຕໍ່ໄປ. ວັນທີ 21 ກຸມພານີ້, ສະຫະພັນແມ່ຍິງແຂວງຈຳປາສັກ ຮ່ວມກັບສະຫະພັນກິລາບານເຕະແຂວງ ໄດ້ຈັດກິດຈະກຳເຕັ້ນແອໂຣບິກ ຢູ່ທີ່ສວນຮ່ວມນ້ຳໃຈຊາວແຂວງຈຳປາສັກ ຫຼັກ 2 ນະຄອນປາກເຊ, ໂດຍການເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດຂັ້ນແຂວງ, ມີການນຳຂັ້ນແຂວງ, ມີຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງນະຄອນປາກເຊ, ມີເກົ້າເມືອງ, ມີພັນລະຍາການນຳແຂວງ, ການນຳ ແລະ ເອື້ອຍນ້ອງແມ່ຍິງຮາກຖານ, ພະແນກການ, ກົມກອງ, ສະຖາບັນການສຶກສາ, ໂຮງຮຽນ, ໂຮງໝໍອ້ອມຂ້າງແຂວງເຂົ້າຮ່ວມ. ໂອກາດນີ້ ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ມີຄຳເຫັນວ່າ ການຈັດກິດຈະກຳເຕັ້ນແອໂຣບິກຄັ້ງນີ້ ກໍເພື່ອເປັນການອອກກຳລັງກາຍໃຫ້ມີສຸຂະພາບທີ່ແຂງແຮງ, ທັງເປັນການສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນວັນແມ່ຍິງສາກົນ ກໍຄືວັນທີ 8 ມີນາ ປີ 2026 ຄົບຮອບ 116 ປີ ແລະ ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ໄດ້ຈັດຂຶ້ນໃນວັນທີ 22 ກຸມພາທີ່ຜ່ານມາ ໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍທີ່ເລິກເຊິ່ງ. ການຈັດກິດຈະກຳເຕັ້ນແອໂຣບິກເພື່ອສົ່ງເສີມສຸຂະພາບ ແລະ ສ້າງຂະບວນການດັ່ງກ່າວນີ້ ຈະໄດ້ຈັດຂຶ້ນອີກຄັ້ງໃນວັນທີ 26 ກຸມພາ.